ມື້ນີ້ເຮົາຈະມາເຮັດໄມ້ນີ້ທຸກຄົນ ມັນຫັກ. ທຸກຄົນ ຖ້າວ່າທຸກຄົນອາດຈະບໍ່ຮູ້ວ່າເຮົາສາມາດເອົາໄມ້ນີ້ມາພາຍ ແລ້ວກໍມາເຮັດຄັນນີ້ໄດ້ເມີ. ທຸກຄົນ ຖ້າວ່າມັນຫັກເນາະ ຫັກແລ້ວກໍຖິ້ມເລີຍແມ່ນບໍ່? ອັນນີ້ເຮົາສາມາດເອົາປະຍຸກໃສ່ໄດ້ອີກຄືເກົ່າ ມາຊອກໄມ້ຫຍັງກໍໄດ້ທຸກຄົນ ແບບນີ້. ແລ້ວເຮົາມາເລົາອັນນີ້ ແລ້ວກໍຊຸກໃສ່ທຸກຄົນ. ທຸກຄົນອາດຈະ ຖ້າວ່າມັນຫັກແລ້ວຖິ້ມນີ້ ທຸກຄົນບໍ່ຮູ້ດອກ ບໍ່ ທຸກຄົນອາດຈະບໍ່ຮູ້ວ່າຖ້າມັນຫັກແລ້ວຖິ້ມ. ອັນນີ້ເຮົາຕ້ອງເອົາ ອັນນີ້ມັນວິທີເດີທຸກຄົນ ທຸກຄົນຈົ່ງຈຳເອົາໄວ້ໃຊ້ເດີ. ບໍ່ແມ່ນຫັກແລ້ວຖິ້ມເດ້ ຍັງບໍ່ຮູ້ເດ້ເນາະ ຈຳເປັນເນາະ ຫັກແລ້ວກໍໄປຖິ້ມ ແຕ່ວ່າເຮົາບໍ່ຮູ້ເດ້ ບໍ່ ທຸກຄົນ. ເຮົາສາມາດເອົາໄປປະຍຸກໃສ່ງານຕໍ່ໄດ້. ອັນນີ້ເຮົາຫັກ ເຮົາ ເຫັນບໍ່ທຸກຄົນ? ເຮົາສາມາດເອົາປະຍຸກໃສ່ງານຕໍ່ໄດ້. ອັນນີ້ເຮົາໃສ່ມັນຫັກ ໄມ້ມັນຫັກປັບ ຫັກອອກຊີ້ເນາະ ທຸກຄົນເອົາໄປຖິ້ມບໍ່? ອັນນີ້ເຮົາບໍ່ຖິ້ມ ເພາະວ່າເຮົາຕ້ອງເອົາມາປະຍຸກໃສ່ໄດ້ໃໝ່ຄືເກົ່າ. ທຸກຄົນຈຳເອົາຄລິບນີ້ໄປໃຊ້ເດີທຸກຄົນເດີ ເຫັນບໍ່? ຄລິບນີ້ມີປະໂຫຍດທີ່ສຸດ. ທຸກຄົນອາດຈະບໍ່ຮູ້ເດັດຂາດວ່າ ຖ້າວ່າຫັກແລ້ວ ໂອ້ຍ ຖິ້ມຊີ້ໆ ຊີ້ໆ ໂອ້ຍ ທຸກຄົນເອີຍ ເອົາຄລິບນີ້ໄປໃຊ້ ທຸກຄົນຈະໄດ້ຮູ້ວ່າມັນຫັກນີ້ ມັນສາມາດເອົາມາເຮັດແບບນີ້ໄດ້ທຸກຄົນ. ເອົາໄມ້ມາເລົາແລ້ວກໍປັກໃສ່ນີ້ຄືເກົ່າ ເຫັນບໍ່ທຸກຄົນ? ພູມປັນຍາທຸກຄົນເອີຍ ຈັບເອົາໄປໃຊ້ເດີທຸກຄົນເດີ ເຫັນບໍ່? ເຫັນບໍ່ທຸກຄົນ? ປົກກະຕິເນາະ ທຸກຄົນ ຫັກແລ້ວຖິ້ມ ບໍ່ຮູ້ ເອີຍ ຫັກແລ້ວບໍ່ມີອັນຈັບເດ້ ບໍ່ຮູ້ເດ້. ອັນຮູ້ແລ້ວ ຄລິບນີ້ກໍເອົາໄປໃຊ້ທຸກຄົນ. ມັນຫັກແລ້ວ ເຮົາສາມາດເອົາໄມ້ນີ້ມາເລົາ ແລ້ວກໍມາເຮັດຄັນຈັບນີ້ໄດ້ຄືເກົ່າເດີ ທຸກຄົນເດີ ເອົາໄປໃຊ້ເດີ.